ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ຊຶ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 22 ເວົ້າຖືກແລ້ວມື້ນີ້ເນາະ. ເພາະວ່າອາທິດແລ້ວນີ້ບອກພີ່ນ້ອງຜິດໄປສຳລັບວັນທີເນາະ. ມື້ນີ້ກໍແມ່ນວັນທີ 22 ແລ້ວ ໃນເດືອນສິງຫາ ເດືອນ 8 ປີ 2026. ອາກາດຢູ່ທາງ North Carolina ໃນສຳລັບມື້ນີ້ແມ່ນຄຶ້ມ, ຄາດວ່າຝົນກໍຄືຊິຕົກ, ແຕ່ວ່າຕົກເປັນບາງຄັ້ງບາງຄາວຊື່ໆດອກ. ທາງພີ່ນ້ອງເຮົາເດ ເປັນແນວໃດ? ໃນມໍ່ໆມານີ້ ຂ້າພະເຈົ້າກໍໄດ້ຍິນຂ່າວວ່າ ພີ່ນ້ອງຢູ່ທາງປະເທດລາວເຮົາກໍມີນ້ຳຖ້ວມຫຼາຍບ່ອນຫຼາຍທີ່. ຈັ່ງໃດກໍຂໍໃຫ້ພາກັນຢູ່ຢ່າງຕະຫຼອດປອດໄພ, ຂໍໃຫ້ພະເຈົ້າຄຸ້ມຄອງເດີ, ໂດຍສະເພາະແມ່ນພີ່ນ້ອງທີ່ຢູ່ຕາມແຄມເຊວ່າຊັ້ນເນາະ. ພີ່ນ້ອງລູກຫຼານກໍໄດ້ສົ່ງຂ່າວມາຫາວ່ານ້ຳຖ້ວມ ແລະ ບາງບ່ອນກໍໄດ້ບົກລົງແດ່ແລ້ວວ່າຊັ້ນ. ແຕ່ແນວໃດກໍຕາມ ຂ້າພະເຈົ້າກໍຫວັງວ່າພີ່ນ້ອງພວກເຮົາຈະພາກັນຊ່ວຍເຫຼືອອຸ້ມຊູເຊິ່ງກັນແລະກັນ ແລະກະມີຄວາມຕະຫຼອດປອດໄພເນາະ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ສຳລັບລາຍການພາສາຊາວບ້ານເຮົານີ້ ເພາະວ່າຂ້າພະເຈົ້າກໍໄດ້ບອກພີ່ນ້ອງມາເທື່ອໜຶ່ງແລ້ວ ແລ້ວກໍຢາກບອກຕື່ມອີກ ເພາະວ່າຫຼັງຈາກ 30 ວັນໄປແລ້ວ ເຂົາຈະໄດ້ລຶບຖິ້ມເນາະ. ພີ່ນ້ອງທີ່ເຂົ້າມາເບິ່ງນຳບໍ່ທັນ ຫຼືວ່າເບິ່ງແລ້ວຢາກເບິ່ງຄືນອີກ ຢາກເບິ່ງຍ້ອນຫຼັງຄືນອີກຫຍັງຕ່າງໆ ພີ່ນ້ອງສາມາດເຂົ້າໄປເບິ່ງໄດ້ຢູ່ໃນ YouTube ເດີ. YouTube ນີ້ແມ່ນກະຕ່າຍ ໝາຍຈັນ ເຊິ່ງຂຽນເປັນພາສາອັງກິດເນາະ KATAIMAIJAN ເຊິ່ງມີຢູ່ໃນອັນຈໍທີ່ພວກເຮົາໄດ້ສາຍໃຫ້ພີ່ນ້ອງເຮົາເບິ່ງຢູ່ນີ້. ຈັ່ງຊັ້ນ ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາເນາະ ຜູ້ທີ່ໄດ້ຕິດຕາມ ແລະ ເຫັນວ່າ ໂອ້ ໄດ້ຮັບພະພອນແລ້ວວ່າຊັ້ນ ກະແມ່ນ ກະຢາກໃຫ້ຕິດຕາມເບິ່ງທາງນັ້ນດ້ວຍ ເພື່ອວ່າພີ່ນ້ອງຈະບໍ່ໄດ້ຂາດ ສຳລັບພີ່ນ້ອງທີ່ໄດ້ຮັບຄຳໜູນໃຈຫຍັງຕ່າງໆເນາະ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ໃນສຳລັບມື້ນີ້ ພວກເຮົາຈະມີໂອກາດໄດ້ໜູນໃຈກັນອີກ ນັ້ນກໍຄືໄດ້ມີພີ່ນ້ອງໄດ້ຕິດຕໍ່ມາຫາ ແລະ ຂ້າພະເຈົ້າກໍເລີຍຊອກເອົາວ່າ ໂອ້ ຫົວຂໍ້ນີ້ອາດຈະເໝາະສົມ ນັ້ນກໍຄື ຢ່າເຮັດໃຫ້ຄົນຂອງພະເຈົ້າຫຼົງທາງ ຫຼື ແຕກແຍກກັນ. ອັນນີ້ແມ່ນສຳຄັນຫຼາຍ ຈຶ່ງຢາກໜູນໃຈພີ່ນ້ອງພວກເຮົາເນາະ. ສຳລັບຜູ້ທີ່ເຊື່ອໃນອົງພະຜູ້ເປັນເຈົ້າແລ້ວນະ, ລາງຄົນກໍເປັນຮອດເຖິງຂັ້ນອາຈານສອນ ບໍ່ເປັນຄຣິສຕຽນແລ້ວ, ພີ່ນ້ອງຈະຕ້ອງຈຳສິ່ງນີ້ໄວ້, ຢ່າສູ່ເຮັດໃຫ້ຄົນຂອງພະເຈົ້າສັບສົນ ແລະ ຫຼົງທາງກັບຄືນໄປເຮັດບາບອີກ. ອົງພະເຢຊູຄຣິດໄດ້ອ້ອນວອນ ໃນກ່ອນທີ່ພະອົງຈະໄດ້ຖືກເຂົາເຈົ້າຈັບໄປ ແລະກະປະຫານຊີວິດຂອງພະອົງ ແລະ ກ່ອນທີ່ພະອົງຈະໄດ້ຄືນພະຊົນ, ໃນເວລານັ້ນ ພະອົງໄດ້ອ້ອນວອນເພື່ອສາວົກຂອງພະອົງ, ອ້ອນວອນເພື່ອສາວົກຂອງພະອົງ ໂດຍສະເພາະໃນເວລານັ້ນຢູ່ທີ່ນັ້ນ ແລະ ອ້ອນວອນເພື່ອສາວົກຂອງພະອົງທີ່ຈະເຊື່ອຕິດຕາມມາອີກຕາມພາຍຫຼັງ. ພະອົງວ່າແນວນີ້ ເບິ່ງເດີ ໃນໂຍຮັນບົດທີ 17 ຂໍ້ທີ 20 ຫາ 22 ຂ້ານ້ອຍບໍ່ໄດ້ອ້ອນວອນເພື່ອຄົນເຫຼົ່ານີ້ພວກດຽວ, ແຕ່ເພື່ອຄົນທັງປວງທີ່ວາງໃຈເຊື່ອໃນຂ້ານ້ອຍ ຜ່ານທາງການສັ່ງສອນຂອງພວກເຂົາ, ເພື່ອພວກເຂົາທັງໝົດຈະເປັນອັນໜຶ່ງອັນດຽວກັນ. ອັນນີ້ແມ່ນນ້ຳພະໄທຂອງພະອົງແທ້ໆ, ຢາກເຫັນຄົນຂອງພະເຈົ້າເປັນອັນໜຶ່ງອັນດຽວກັນ, ເພື່ອພວກເຂົາທັງໝົດຈະເປັນອັນໜຶ່ງດຽວກັນ ດັ່ງທີ່ພະອົງຄືພະບິດາຊົງສະຖິດຢູ່ໃນຂ້ານ້ອຍ ແລະ ຂ້ານ້ອຍຢູ່ໃນພະອົງ, ເພື່ອໃຫ້ພວກເຂົາຢູ່ໃນພວກເຮົາທັງສອງເໝືອນກັນ, ເພື່ອໂລກຈະໄດ້ເຊື່ອວ່າແມ່ນພະອົງນັ້ນແຫຼະທີ່ຊົງໃຊ້ຂ້ານ້ອຍມາ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນຢາກໃຫ້ພີ່ນ້ອງພວກເຮົາຖືເປັນຈຸດສຳຄັນແທ້ໆຢູ່ໃນຊີວິດເດີ ວ່າການທີ່ວ່າເປັນອັນໜຶ່ງດຽວກັນ ມັນແມ່ນນ້ຳພະໄທຂອງພະອົງ ແລະ ເປັນສິ່ງທີ່ສຳຄັນຫຼາຍຢູ່ໃນຄົວເຮືອນຂອງພະເຈົ້າ. ພີ່ນ້ອງຄຣິສຕຽນຈະຕ້ອງຮັກເຊິ່ງກັນແລະກັນ ແລະກະອະໄພໃຫ້ເຊິ່ງກັນແລະກັນ, ຢູ່ນຳກັນດ້ວຍສັນຕິ, ບໍ່ສ້າງຄວາມແຕກແຍກເນາະ. ການເປັນອັນໜຶ່ງອັນດຽວກັນນີ້ ແລະ ການຮັກສາຄວາມເປັນນ້ຳໜຶ່ງໃຈດຽວກັນນີ້ ແມ່ນສຳຄັນທີ່ສຸດສຳລັບອົງພະເຢຊູຄຣິດ ແລະ ຄອບຄົວຂອງພະເຈົ້າ. ດັ່ງນັ້ນ ຢ່າສູ່ໃຫ້ຜູ້ໃດສ້າງຄວາມແຕກແຍກເລີຍ ເພິ່ນວ່າເນາະ. ການສ້າງຄວາມວຸ່ນວາຍ ບໍ່ສ້າງຄວາມສັບສົນ, ສ້າງການແບ່ງແຍກ ຫຼື ຫຼໍ່ລວງໃຫ້ໃຜພົນຂອງພະເຈົ້າຫຼົງຜິດນັ້ນ ເປັນການເຮັດຜິດຢ່າງໃຫຍ່ຕໍ່ນ້ຳພະໄທພະເຈົ້າ. ແລະ ມີອີກຕອນໜຶ່ງທີ່ພະອົງໄດ້ເຕືອນໄວ້, ອັນນີ້ຍິ່ງສຳຄັນຫຼາຍຂຶ້ນໄປອີກ. ພະອົງໄດ້ຊົງເຕືອນໄວ້ກ່ຽວກັບເລື່ອງນີ້ເນາະ. ຟັງຄັກ, ສຳລັບຢູ່ໃນບົດທີ 17 ໂຍຮັນບົດທີ 17 ຂໍ້ທີ 20 ແລະ 22 ໃນຂໍ້ນີ້ເພິ່ນວ່າຈັ່ງຊີ້ ໃນຕອນທ້າຍເພິ່ນວ່າ ແລະ ກຽດຕິຍົດທີ່ພະອົງຊົງປະທານໃຫ້ແກ່ຂ້ານ້ອຍນັ້ນ ຂ້ານ້ອຍກໍໄດ້ໃຫ້ແກ່ພວກເຂົາ ເພື່ອພວກເຂົາຈະເປັນອັນໜຶ່ງອັນດຽວກັນ ເໝືອນດັ່ງເຮົາທັງສອງເປັນອັນໜຶ່ງດຽວກັນ. ເປັນອັນໜຶ່ງດຽວກັນໃນທີ່ນີ້ ແມ່ນເປັນເໝືອນດັ່ງທີ່ອົງພະຜູ້ເປັນເຈົ້າ ຊຶ່ງບໍ່ມີການຂັດແຍ່ງອັນໃດເລີຍເນາະ ເປັນອັນໜຶ່ງອັນດຽວກັນ. ແລະ ມີອີກໃນຕອນໜຶ່ງ ພະເຢຊູຄຣິດກໍໄດ້ເຕືອນໄວ້ ຖ້າຜູ້ໃດເຮັດໃຫ້ຄົນໜຶ່ງໃນໝູ່ເດັກນ້ອຍເຫຼົ່ານີ້ ທີ່ເຊື່ອໃນເຮົານັ້ນ ຫຼົງໄປເຮັດບາບ ຖ້າເອົາຫີນກ້ອນໃຫຍ່ ເພິ່ນວ່າ ຜູກໃສ່ຄໍຜູ້ນັ້ນ ຈົມລົງນ້ຳທະເລເລິກເສຍກໍດີກວ່າ. ວິບັດແກ່ໂລກນີ້ ເພາະເຫດທີ່ໃຫ້ເກີດການຫຼົງຜິດ ເພາະເປັນທີ່ເຮັດໃຫ້ຫຼົງຜິດນີ້ ກໍຫຼີກບໍ່ຫວິດຢູ່ແລ້ວ, ແຕ່ວິບັດ ເພິ່ນວ່າ ຈົ່ງມີແກ່ບຸກຄົນທີ່ກໍ່ເຫດໃຫ້ເກີດການຫຼົງຜິດນັ້ນ. ອັນນີ້ແມ່ນຖືກສາບແຊ່ງແທ້ໆເດ້, ຖືກພະເຈົ້າລົງໂທດແທ້ໆເດ້ ຖ້າຫາກວ່າຜູ້ໃດຫາກໄປຕົວະໄປຕົ້ມ ຫຼອກລໍ້ຍົວະຍົງ ຫຼື ນຳພາລູກຂອງພະເຈົ້າໃຫ້ຫຼົງທາງ ກັບໄປຫາການເຮັດບາບອີກ, ຍົວະໃຫ້ເຂົາເຮັດຜິດ, ເພາະວ່າພະເຈົ້າຈະລົງໂທດຢ່າງໜັກໜ່ວງແກ່ຜູ້ທີ່ກະທຳຢ່າງນັ້ນ. ຖ້າທ່ານນະເປັນລູກພະເຈົ້າ ແລະ ຮັບໃຊ້ພະອົງ, ທ່ານຕ້ອງປາດຖະໜາຢາກໃຫ້ຄົນຂອງພະເຈົ້ານັ້ນຈະເລີນຂຶ້ນ, ບໍ່ແມ່ນວ່າຢາກໃຫ້ພວກເຂົາແຕກແຍກກັນ. ອັນນີ້ແມ່ນສຳຄັນ. ພີ່ນ້ອງທີ່ຮັກຂອງພະເຈົ້າ, ທີ່ນຳເລື່ອງນີ້ມາຫາພີ່ນ້ອງນັ້ນກໍຄື ໃນອາທິດຜ່ານມາໄດ້ມີພີ່ນ້ອງທີ່ຕິດຕາມລາຍການພາສາຊາວບ້ານນີ້ ເພິ່ນໄດ້ເປັນຄົນທີ່ວ່າຫິວກະຫາຍພະທຳພະເຈົ້າ, ຢາກໃຫຍ່, ຢາກຈະເລີນ, ຢາກເຂັ້ມແຂງເນາະ, ແລ້ວກໍຕັ້ງໃຈຟັງ. ມີໝ່ອງໃດທີ່ມີການສິດສອນບໍ, ມີການທີ່ຟື້ນຟູບໍ, ມີການເຕົ້າໂຮມກັນ, ເພິ່ນມີຄວາມປາດຖະໜາຢ່າງໃຫຍ່ເນາະ. ແຕ່ຜົນສຸດທ້າຍເພິ່ນບອກວ່າແນວນີ້, ເພິ່ນເອງຫັ້ນໄດ້ຟັງລາຍການພາສາຊາວບ້ານ ແລ້ວກໍເປັນພາສາທີ່ວ່າຟັງງ່າຍໆ ແລ້ວກໍເຂົ້າໃຈ, ເຊິ່ງເຮັດໃຫ້ມີຄວາມດີໃຈ ໄດ້ຮັບຄຳໜູນໃຈ. ອັນນີ້ຂ້າພະເຈົ້າກໍດີໃຈເນາະ, ແຕ່ເພິ່ນວ່າເນາະ ໄດ້ມີຄົນທີ່ເພິ່ນໄດ້ໄປຫາ ແລະ ໄດ້ຮຽນຮູ້ນຳ ແລ້ວເພິ່ນວ່າແນວນີ້, ເພິ່ນເວົ້າໃສ່ລາຍການພາສາຊາວບ້ານວ່າ ຜູ້ທີ່ຈັດການລາຍການພາສາຊາວບ້ານນີ້ ເປັນຄົນທີ່ວ່າເສີຍໆ ບໍ່ຮ້ອນບໍ່ຮົນ ບໍ່ມີໄຟ ເພິ່ນວ່າ ບໍ່ໃຊ້ພະວິນຍານ ວ່າຊັ້ນ. ຂ້າພະເຈົ້າກໍເລີຍຫົວເລີຍເນາະ, ເພາະວ່າຕອບງ່າຍໆກໍຄື ຂ້າພະເຈົ້າບໍ່ເຄີຍໃຊ້ພະວິນຍານເນາະ, ແຕ່ມີຕັ້ງແຕ່ໃຫ້ພະວິນຍານນັ້ນໃຊ້ຂ້າພະເຈົ້າ ເພາະວ່າພະອົງຊົງເປັນພະເຈົ້າ, ຂ້າພະເຈົ້າເປັນພຽງແຕ່ຜູ້ຮັບໃຊ້ເທົ່ານັ້ນເດ້ເນາະ. ຂ້າພະເຈົ້າບໍ່ສາມາດທີ່ຈະສັ່ງໃຫ້ເພິ່ນວ່າເຮັດແນວນີ້ແນວນັ້ນໄດ້ ຫຼືວ່າຍາດອຳນາດຂອງພະອົງ ຫຼືວ່າສະແດງຕົນເຮັດຈັ່ງຊີ້ຈັ່ງຊັ້ນ ແລ້ວອ້າງຊື່ພະເຈົ້າມາໃສ່, ຂ້າພະເຈົ້າບໍ່ກ້າທີ່ຈະເຮັດ ແລະ ບໍ່ຫັນເຮັດ ແລະ ກໍບໍ່ປາດຖະໜາທີ່ຢາກເຮັດ, ມີແຕ່ມອບຊີວິດຈິດໃຈໃຫ້ກັບພະອົງ, ໃຫ້ພະເຈົ້າຊົງໃຊ້ຂ້າພະເຈົ້າ, ໃຫ້ພະເຈົ້າພະວິນຍານບໍລິສຸດຊົງໃຊ້ຂ້າພະເຈົ້າເນາະ. ແລະ ພີ່ນ້ອງທີ່ຮັກຂອງພະເຈົ້າ, ອັນທີ່ວ່າມີໄຟນະ, ຂ້າພະເຈົ້າກໍໄດ້ໄຟຈາກອົງພະຜູ້ເປັນເຈົ້າ, ແຕ່ບໍ່ແມ່ນໄຟທຳລາຍ, ບໍ່ແມ່ນໄຟທີ່ອວດອົງສະແດງໂຕ, ແຕ່ແມ່ນໄຟແຫ່ງຄວາມກ້າຫານໃນການຖ່ອມໃຈ ແລະ ການກໍ່ສ້າງກັນຂຶ້ນ, ເປັນໄຟທີ່ນຳໝາກຜົນມາສູ່ວິນຍານ, ເຮັດໃຫ້ພີ່ນ້ອງພາກັນຈະເລີນຂຶ້ນ, ເປັນໄຟທີ່ເຕັມໄປດ້ວຍຄວາມຮັກ ແລະ ພະຄຸນ ແລະ ສັນຕິສຸກ. ພີ່ນ້ອງທີ່ຮັກຂອງພະເຈົ້າ, ການກ່າວທີ່ຂົ່ມເພິ່ນຍໍໂຕບໍ ແບບພວກທີ່ໄດ້ກ່າວຫາໃສ່ຜູ້ນີ້ຜູ້ນັ້ນ, ມັນເຮັດໃຫ້ພີ່ນ້ອງງົງ ແລະ ກໍສົງໄສໄປຊື່ໆ, ເໝືອນດັ່ງພີ່ນ້ອງທີ່ຕິດຕໍ່ມາຫານີ້, ພວກເພິ່ນວ່າຊິໃຫ້ຂ້ານ້ອຍເຮັດແນວໃດ? ຂ້າພະເຈົ້າກໍບໍ່ຈັກແນວວ່າ, ກໍມີແຕ່ຕອບເພິ່ນໄປວ່າໃຫ້ອະທິຖານເພື່ອພວກເຂົາເຈົ້າເດີ. ໂອເຄ, ແລະ ກໍແນະນຳວ່າພີ່ນ້ອງເອງຈະຕ້ອງສຶກສາພະທຳຄຳສອນ ແລະ ນຳເອົາຄຳສອນ ແລະ ການປະຕິບັດຂອງພວກເຂົາຫັ້ນມາສົມທຽບໃສ່ໃນພະຄຳພີ ວ່າເຂົາເອົາມາຕື່ມໃສ່ຫັ້ນບໍ່ ຫຼືວ່າເຂົາຕັດອອກບໍ່ເນາະ ຫຼືວ່າເຂົາເປັນຄືພວກຟາຣິຊາຍໃນສະໄໝເດີມບໍ່? ທຸກຄົນເປັນມະນຸດຄືກັນເນາະ, ອາດຈະມີການຜິດພາດ. ດັ່ງນັ້ນ ຢ່າສູ່ຟ້າວເຊື່ອໂລດ, ເພາະວ່າການທີ່ເຊື່ອໂລດນັ້ນບໍ່ເປັນການດີ. ເບິ່ງດັ່ງທີ່ພະຄຳພີໄດ້ເຕືອນໄວ້ 1 ໂຍຮັນ ບົດທີ 4 ຂໍ້ທີ 1. ໃຫ້ພີ່ນ້ອງອ່ານໄປເບິດກໍໄດ້ ເບິດເນາະ, ບົດທີ 4 ຫັ້ນແຫຼະ. ຂ້າພະເຈົ້າຈະໃຫ້ພີ່ນ້ອງຮຽນຮູ້ນຳ ໄດ້ຍິນນຳໃນຂໍ້ທີ 1 ໃຫ້ພີ່ນ້ອງອ່ານເບິດເດີ ຖ້າວ່າພີ່ນ້ອງມີພະຄຳພີເດີ. ພວກທີ່ຮັກເອີຍ ເພິ່ນວ່າ ຢ່າສູ່ວາງໃຈເຊື່ອວິນຍານທຸກໆດວງ, ແຕ່ໃຫ້ທົດສອບເບິ່ງວ່າວິນຍານຕ່າງໆນັ້ນວ່າ ວິນຍານນັ້ນມາຈາກພະເຈົ້າຫຼືບໍ່, ເພາະວ່າມີພວກຜູ້ປະກາດພະທຳປອມຫຼາຍຄົນໄດ້ອອກໄປໃນໂລກນີ້. ອັນນີ້ແມ່ນສຳຄັນເດ້. ຈະຕ້ອງໄດ້ພິນິດພິຈາລະນາໄດ້ເດີ. ໂອເຄ ຈົ່ງສົມທຽບຄຳສອນ ຫຼືວ່າການປະຕິບັດຂອງເຂົາໃສ່ໃນພະຄຳພີວ່າມີບໍ່ໃນພະຄຳພີ ພະເຈົ້າພາເຮັດບໍ່ ຫຼືວ່າພີ່ນ້ອງຄຣິສຕຽນໃນສະໄໝເພິ່ນເລີ່ມຕົ້ນມີຄຣິສຕະຈັກມີໂບດຫັ້ນ ແມ່ນພາເຮັດບໍ່ແນວນັ້ນ ຫຼືວ່າເຂົາເຈົ້າຄິດເຮັດເອົາຕາມອາລົມເພື່ອວ່າຫຼອກຫຼໍ້ເອົາຄົນຊື່ໆ ຫຼືວ່າເຮັດໃຫ້ຄົນເກີດການກະຕຸ້ນໃນຈິດໃຈ ແລ້ວກໍຮ້ອງໂຫ່ຮ້ອງໄຫ້ນຳກັນຊື່ໆ. ພີ່ນ້ອງຕ້ອງສົມທຽບໄດ໋ ການທີ່ເຮັດຕາມໃຈເຮົາກັບການທີ່ເຮັດຕາມນ້ຳພະໄທພະເຈົ້າ ມັນຕ່າງກັນເນາະ. ເຮົາສົມຄວນຮັກທຸກຄົນພີ່ນ້ອງ ໂອເຄ ຮັກເຂົາຄືກັນ. ພວກທີ່ເຂົາຢາກເຍາະຍົງເຮົາ ບໍ່ເຮັດໃຫ້ເຮົາສະຫງວນສົນເທຫຍັງຕ່າງ ເຮົາກໍຮັກເຂົາຄືກັນ ແຕ່ບໍ່ໄດ້ໝາຍຄວາມວ່າເຮົາຈະຮັບເອົາທຸກຄຳສອນ. ນີ້ເດ້ ນີ້ ຈື່ເດີ ບໍ່ໃຫ້ຊັງເຂົາ ເພິ່ນວ່າ ແຕ່ບໍ່ໄດ້ໝາຍຄວາມວ່າເຮົາຈະຮັບເອົາທຸກຄຳສອນທີ່ເຂົາສອນ ຫຼືເຂົາແນະນຳ ຫຼືເຂົາບອກມາ. ເຮົາຕ້ອງສົມທຽບໃສ່ກັບພະທຳຂອງພະເຈົ້າ ເພາະວ່າມະນຸດ ແນ່ນອນ ບາງຄັ້ງໃນຊີວິດອາດຈະມີການຜິດພາດ ຍ້ອນຄືແນວນັ້ນ ລາຍການພາສາຊາວບ້ານຂອງເຮົານີ້ກໍຄືກັນ. ຂ້າພະເຈົ້າກໍເປັນມະນຸດ ແຕ່ຂ້າພະເຈົ້າກໍພະຍາຍາມເຮັດສຸດຂີດໃຫ້ຖືກຕ້ອງຕາມນ້ຳພະໄທພະເຈົ້າ. ແຕ່ຢ່າລືມ ລາງເທື່ອອາດຈະເວົ້າຜິດໄປບໍ ລາງເທື່ອອາດຈະຂຽນຜິດໄປບໍ ລາງເທື່ອກໍອາດຈະອະທິບາຍຜິດໄປກໍເປັນໄດ້ບາງຄັ້ງ. ຍ້ອນຄືແນວນັ້ນ ຂ້າພະເຈົ້າຈຶ່ງແນະນຳພີ່ນ້ອງວ່າໃຫ້ກັບຄືນໄປອ່ານພະຄຳພີຂໍ້ນັ້ນອີກ ແລ້ວກໍສົມທຽບເບິ່ງວ່າ ເພິ່ນມີຄວາມໝາຍແນວນັ້ນແທ້ບໍ່? ຖ້າຫາກວ່າພີ່ນ້ອງ ໂອ້ ເພິ່ນຄືໝາຍຄວາມວ່າແນວອື່ນນະແນວນີ້ ແລ້ວກໍມາເວົ້າກັນ ມາສົນທະນາກັນ. ຂ້າພະເຈົ້າບໍ່ໄດ້ຕັ້ງໃຈທີ່ຈະຫຼອກລວງພີ່ນ້ອງເນາະ ໃຫ້ເຂົ້າໃຈຜິດຈັ່ງຊີ້ ບໍ່. ລາງເທື່ອເນາະ ກໍຮັບຮູ້ໄດ້ວ່າລາງເທື່ອເຮົາອາດຈະເວົ້າຜິດພາດໄປ. ລາງເທື່ອພີ່ນ້ອງອ່ານໄປ ພີ່ນ້ອງອາດຈະເຂົ້າໃຈຜິດກໍເປັນໄດ້. ຍ້ອນຄືແນວນັ້ນ ການມາສົນທະນາກັນ ການມາເວົ້າກັນ ແລະ ສົມທຽບເອົາພະທຳຄຳສອນຂອງພະເຈົ້າເປັນມາດຕະຖານ ມັນເປັນສິ່ງທີ່ດີ. ຂ້າພະເຈົ້າຈຶ່ງຢາກໃຫ້ພີ່ນ້ອງຜູ້ທີ່ອ່ານໄດ້ຫັ້ນນະ ຈົ່ງອ່ານພະຄຳພີ ເອົາຂໍ້ພະຄຳພີທີ່ນຳມາສະເໜີນີ້ກັບຄືນໄປອ່ານ. ອ່ານແລ້ວກໍ ໂອ້ ແມ່ນແທ້ ແມ່ນແທ້ ໂອ້ ຄືບໍ່ຄັກຕົວນີ້ ແລ້ວກໍມາເວົ້າກັນ. ເຮົາເປັນພີ່ນ້ອງກັນເດ້ເນາະ ເນີ. ຂ້າພະເຈົ້າຢາກໜູນໃຈພີ່ນ້ອງເດີ ຕາມທີ່ພວກເຮົາໄດ້ອ່ານ ແລະ ໄດ້ສຶກສາພະທຳຂອງພະເຈົ້າ ເພິ່ນບອກເຮົາຄັກເດ້. ຈັ່ງຊັ້ນ ບາດນີ້ ການມີໄຟຂອງອົງພະຜູ້ເປັນເຈົ້າຫັ້ນ ບໍ່ໄດ້ເຮັດໃຫ້ເຮົາສະແດງຕົວເດ້. ແມ່ນເຮັດໃຫ້ເຮົາມີຄວາມກ້າຫານໃນການທີ່ຈະຮັກສາຄວາມຈິງ ແລະ ປະກາດຄວາມຈິງຂອງພະເຈົ້າ. ບໍ່ແມ່ນວ່າດຽວນີ້ຂ້ອຍມີໄຟຂອງອົງພະຜູ້ເປັນເຈົ້າສະແດງໂຕຂຶ້ນ ຮ້ອງສຽງດັງ ເວົ້າພາສາຕ່າງໆ ບະລຸມບຸມບວຍໄປ ແລ້ວກໍເວົ້າເຖິງສິ່ງທີ່ຕົວເອງໄດ້ຮັບ ບໍ່ມີລິດເດດຈັ່ງຊັ້ນຈັ່ງຊີ້ ບໍ່ແມ່ນ. ໄຟແຫ່ງພະວິນຍານກໍຄືຈະເຮັດໃຫ້ເຮົາຢາກຮັກສາຄວາມເປັນນ້ຳໜຶ່ງໃຈດຽວກັນ ບໍ່ສ້າງຄວາມແຕກແຍກ. ຖ້າວ່າເຫັນພີ່ນ້ອງທີ່ອ່ອນແອທາງດ້ານໃດນະ ເຮົາກໍຊ່ວຍກັນໃຫ້ເຂັ້ມແຂງຂຶ້ນ. ອັນນີ້ ໃຫ້ກຳລັງໃຈກັນ ບໍ່ໃຫ້ກັນທໍ້ຖອຍ ໃນການທີ່ຈະເລີນເຕີບໂຕໃນອົງພະຜູ້ເປັນເຈົ້າ ໃນການທີ່ຈະໃຫຍ່ຈະເລີນ ແລະ ກໍຮັບໃຊ້ ເຮັດໄປດ້ວຍຄວາມຮັກ ດ້ວຍຄວາມຫ່ວງໃຍ ຢາກຮັກສາ ແລະ ປະກາດຄວາມຈິງຂອງພະເຈົ້າ. ຄົນຜູ້ທີ່ເຕັມໄປດ້ວຍໄຟແຫ່ງພະວິນຍານຈະຖ່ອມໃຈລົງ, ເຂົາຈະບໍ່ອວດອົງຈອງຫອງ, ເຂົາຈະບໍ່ໄປບອກວ່າຜູ້ນີ້ມີພະວິນຍານ, ຜູ້ນັ້ນບໍ່ມີພະວິນຍານ. ເຂົາຈະບໍ່ສະແດງຕົນແທນພະເຈົ້າ ວ່າເຂົາຫັ້ນເປັນພະເຈົ້າ. ເຮົາເປັນຜູ້ຮັບໃຊ້ພະອົງເທົ່ານັ້ນ. ເຮົາເປັນລູກຂອງພະອົງຜ່ານທາງອົງພະເຢຊູຄຣິດ, ແຕ່ເຮົາເອງບໍ່ແມ່ນພະເຈົ້າ. ຍ້ອນຄືແນວນັ້ນ, ຕາບໃດທີ່ເຮົາຍັງຢູ່ໃນໂລກນີ້ ໃນເວລານີ້ ແມ່ນເຮົາເປັນພຽງແຕ່ພະຍານເພື່ອພະອົງເນາະ. ເບິ່ງໃນກິດຈະການບົດທີ 1 ຂໍ້ທີ 8 ແຕ່ທ່ານທັງຫຼາຍຈະໄດ້ຮັບຂອງພະລາຊະທານລິດເດດ ເມື່ອພະວິນຍານບໍລິສຸດສະເດັດມາເຖິງພວກທ່ານ ແລະ ພວກທ່ານຈະເປັນພະຍານຝ່າຍເຮົາໃນກຸງເຢຣູຊາເລັມ ກັບແຂວງສະມາເຣຍ ແລະ ເຖິງທີ່ສຸດປາຍແຜ່ນດິນໂລກ. ເພິ່ນໃຫ້ເຮົາເປັນພະຍານ ສິ່ງໃດທີ່ພະເຈົ້າຊົງກະທຳຜ່ານທາງຊີວິດເຮົາ ແລະ ໃຫ້ເຮົາບອກຜູ້ອື່ນໃນສິ່ງນັ້ນ ເພື່ອຜູ້ອື່ນຈະໄດ້ຍົກຍໍພະເຈົ້າ. ບໍ່ແມ່ນຈະຍົກເຮົາຂຶ້ນ, ບໍ່ແມ່ນເຮົາຈະເອົາຊື່ສຽງອັນນີ້ໄປເປັນຂອງເຮົາ, ມີກຽດເຮົາ, ບໍ່ແມ່ນ. ເຮົາບໍ່ຕ້ອງການແລ້ວກຽດຈາກທີ່ມະນຸດຈະເອົາໃຫ້ ແລະ ແມ່ນຕ້ອງການຈາກອົງພະຜູ້ເປັນເຈົ້າພຸ້ນເນາະ. ຈັ່ງຊັ້ນພີ່ນ້ອງ ອັນນີ້ສຳຄັນເດີ ເພາະເຮົາແມ່ນມີໜ້າທີ່ເປັນຈັ່ງຊັ້ນ. ອີກປະການໜຶ່ງ ພະເຈົ້າສ້າງພວກເຮົານະມາຕ່າງກັນເດີ ແລະກະເຮົາກໍມັກແຕກຕ່າງກັນອີກເດ້. ຄວາມສາມາດກໍຕ່າງກັນອີກ. ພະເຈົ້າປະທານໃຫ້ເຮົາອາດຈະບໍ່ມີຄວາມສາມາດ ຫຼືວ່າຂອງພະລາຊະທານຢ່າງດຽວກັນເນາະ. ລາງເທື່ອກະ ລາງຄົນອາດຈະໄດ້ແບບດຽວກັນ, ລາງຄົນອາດຈະມີຫຼາຍກວ່າ, ລາງຄົນອາດຈະໜ້ອຍກວ່າ. ດັ່ງນັ້ນທຸກຄົນຈະໃຫ້ເປັນຄືກັນນະ ມັນບໍ່ໄດ້. ລາງຄົນກໍມັກງຽບເດ້ ໃນການນະມັດສະການພະເຈົ້າຄືກັນເດ້. ລາງຄົນກໍມັກງຽບ ມັກສະຫງົບ, ລາງຄົນກໍມັກຕື່ນເຕັ້ນ ຕົບມືພືປີກເນາະ. ຟ້ອນລຳ ໂອ້ຍ ດີໃຈຄັກ. ລາງຄົນກໍມັກມ່ວນຊຸມແຊວ ນີ້ເດ້ ມັກໄປຮ່ວມກັນມ່ວນຊຸມແຊວກິນ. ລາງຄົນກໍມັກຢູ່ໂດດດ່ຽວ ສົບງຽບ. ລາງຄົນກໍມັກສຽງດັງ ລາງຄົນກໍມັກຄ່ອຍ ລາງຄົນກໍມັກຍ່າງ ລາງຄົນກໍມັກແລ່ນ. ນີ້ ນັກເທດຄືກັນ. ແຕ່ວ່າສຳຄັນທີ່ສຸດນັ້ນກໍຄື ຈົ່ງໃຫ້ກຽດ ແລະ ນັບຖືຄຸນລັກສະນະຂອງເຊິ່ງກັນແລະກັນ. ຢ່າສ້າງຄວາມແຕກແຍກ ຫຼື ສ້າງຄວາມປັ່ນປ່ວນ. ຢ່າເປັນຄຣິສຕຽນຟາຣິຊາຍ. ພະຄຳພີເຕືອນພວກເຮົາໄວ້ກ່ຽວກັບເລື່ອງນີ້ເດ້. ເພາະວ່າຜູ້ໃດກໍຕາມ ຖ້າວ່າສ້າງບັນຫາ ແລ້ວເພິ່ນແນະນຳພີ່ນ້ອງເດ້ ຖ້າວ່າຮູ້ຈັກວ່າຜູ້ນີ້ສ້າງບັນຫາ ສ້າງຄວາມແຕກແຍກ ເພິ່ນໃຫ້ຫຼີກໜີຈາກພວກນັ້ນເດ້. ເບິ່ງໃນພະຄຳພີໂຣມ ບົດທີ 16 ຂໍ້ທີ 17 18. ບັດນີ້ພີ່ນ້ອງທັງຫຼາຍເອີຍ, ຂ້າພະເຈົ້າຂໍຮຽກຮ້ອງພວກທ່ານ ຈົ່ງລະມັດລະວັງພວກທີ່ສ້າງຄວາມແຕກແຍກ ແລະ ເຮັດໃຫ້ຄົນຫຼົງໄປຈາກຄຳສອນທີ່ພວກທ່ານໄດ້ຮຽນຮູ້ມາແລ້ວ ແລະ ຈົ່ງຫັນໜ້າໜີຈາກພວກເຂົາເຫຼົ່ານັ້ນ ເພິ່ນວ່າ. ເພາະພວກຄົນຢ່າງນັ້ນຍັງເປັນທາດຢູ່, ແຕ່ບໍ່ແມ່ນທາດໃຊ້ຂອງອົງພະຜູ້ເປັນເຈົ້າພະຄຣິດຂອງພວກເຮົາ, ແຕ່ເປັນທາດຂອງທ້ອງຂອງພວກເຂົາເອງ, ແລະ ພວກເຂົາໄດ້ລໍ້ລວງຄົນສັດຊື່ໃຫ້ຫຼົງທາງ ໂດຍໃຊ້ຄຳເວົ້າອັນນິ້ມນວນ ແລະ ອັນປີ້ນໄປ ຊຶ່ງບໍ່ເປັນຄວາມຈິງ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ພວກເຮົາຄວນພິນິດພິຈາລະນາເດ້. ພະເຈົ້າເຕືອນເຮົາຄັກກ່ຽວກັບເລື່ອງນີ້ເດີ. ໂອເຄ, ຂ້າພະເຈົ້າຊິບໍ່ບອກພີ່ນ້ອງວ່າໃຫ້ຢູ່ ຫຼື ໃຫ້ໄປ ຫຼື ແນວໃດ, ແຕ່ໃຫ້ຟັງຄວາມພະເຈົ້າ. ຖ້າວ່າພີ່ນ້ອງສັງເກດເຫັນວ່າ ໂອ້ ຜູ້ນີ້ນີ້ບໍ່ແມ່ນເຮັດຕາມນ້ຳພະໄທພະເຈົ້າແລ້ວ, ເຮົາພວມຈະເລີນເຕີບໂຕ, ພະເຮັດຍົກໃຫ້ເຮົາມີຄວາມສະຫງົບສົນເທ, ບໍ່ໃຫຍ່ນຳພະເຈົ້າ. ໂອ້ ຖ້າວ່າພີ່ນ້ອງເຫັນວ່າອັນນີ້ບໍ່ແມ່ນນ້ຳພະໄທພະເຈົ້າ, ແມ່ນພີ່ນ້ອງຕັດສິນໃຈເອງວ່າຈະຫຼີກຈາກຄົນພວກນັ້ນ ຫຼື ພີ່ນ້ອງຈະໄດ້ຕິດຕາມ. ແຕ່ສຳຄັນທີ່ສຸດນັ້ນກໍຄື ລະແມ່ນລະຫວ່າງພີ່ນ້ອງກັບອົງພະຜູ້ເປັນເຈົ້າ ແລະ ຢາກຮູ້ຈັກຄວາມຈິງ ຈະຕ້ອງສົມທຽບໃສ່ກັບພະທຳຄຳສອນ. ໂອເຄ, ໃນພະຄຳຕີໂຕ ບົດທີ 3 ຂໍ້ທີ 10 ຫາ 11 ໃຫ້ຕັດຂາດຄວາມສຳພັນ, ຢ່າກ່ຽວຂ້ອງກັບບຸກຄົນທີ່ຍຸແຍ່ໃຫ້ແຕກແຍກກັນ ຫຼັງຈາກທີ່ໄດ້ຕັກເຕືອນເຂົາເທື່ອໜຶ່ງ ຫຼື ສອງເທື່ອແລ້ວ, ເພາະຮູ້ແລ້ວວ່າຄົນຢ່າງນັ້ນເປັນຄົນທີ່ພິກປີ້ນ, ຫຼົງໄປເຮັດຜິດເຮັດບາບ, ຈຶ່ງປັບໂທດໃສ່ຕົນເອງ ເພິ່ນວ່າ. ອ້າວ ພີ່ນ້ອງທີ່ຮັກຂອງພະເຈົ້າ, ຍ້ອນຄືແນວນັ້ນ ຂ້າພະເຈົ້າຈຶ່ງຢາກເຕືອນເນາະ ພີ່ນ້ອງພວກເຮົານະ ກ່ຽວກັບເລື່ອງນີ້. ແລະ ພີ່ນ້ອງລູກຫຼານບາດນີ້ ຫຼື ໃຜກໍຕາມ ແລະ ໝູ່ເພື່ອນ ແລະ ພີ່ນ້ອງທີ່ກຳລັງຕິດຕາມຢູ່ນີ້ ທີ່ໄດ້ຍິນໄດ້ຟັງ ຕິດຕາມລາຍການພາສາຊາວບ້ານນີ້, ຖ້າຜູ້ໃດຫາກຍັງບໍ່ທັນໄດ້ຕັດສິນໃຈເຊື່ອໃນອົງພະເຢຊູຄຣິດ, ພີ່ນ້ອງທີ່ຮັກຂອງພະເຈົ້າ, ມານຊາຕານນັ້ນນະ ມັນມີລູກນ້ອງທີ່ຈະປິດຫູບັງຕາພີ່ນ້ອງໄວ້ຢູ່ໄດ໋. ບໍ່ຢາກໃຫ້ພີ່ນ້ອງຖ່ອມໃຈລົງ, ບໍ່ຢາກໃຫ້ພີ່ນ້ອງກັບໃຈເສຍໃໝ່, ບໍ່ຢາກໃຫ້ພີ່ນ້ອງຫັນໜ້າຄືນຫາພະເຈົ້າ. ຂ້າພະເຈົ້າເຄີຍເປັນຢູ່ໃນທຳນອງແບບນັ້ນ 20 ກວ່າປີເລີຍ, ແຕ່ອົງພະຜູ້ເປັນເຈົ້າໄດ້ເປີດຈິດໄຂໃຈເນາະ, ແລ້ວຂ້າພະເຈົ້າຈຶ່ງໄດ້ຮູ້ຈັກ ແລະ ກໍວາງໃຈເຊື່ອໃນພະອົງ. ແລະ ມີເພງໜຶ່ງ ຊຶ່ງຂ້າພະເຈົ້າກໍໄດ້ແຕ່ງມາຫຼາຍໆປີແລ້ວແຫຼະ, ກໍມີໂອກາດໄດ້ຮ້ອງຢູ່ໃນງານຄຣິສມາສເນາະ, 10 ປີຜ່ານມາແລ້ວເດ້. ຈັ່ງຊັ້ນ ຢາກໃຫ້ພີ່ນ້ອງໄດ້ມີໂອກາດໄດ້ຟັງນຳກັນວ່າ ມານຫຼອກບໍ່ໄດ້ອີກແລ້ວແຕ່ນີ້ຕໍ່ໄປ, ເພາະວ່າໃນເມື່ອເຮົາມີອົງພະຜູ້ເປັນເຈົ້າ ມັນຈະຫຼອກເຮົາອີກບໍ່ໄດ້ອີກແລ້ວ. ເອເມນ. ຂອບຄຸນສັນເສີນພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ຈົ່ງລະມັດລະວັງ ຢ່າສູ່ຕົກເປັນເຫຍື່ອຂອງພວກທີ່ທຳທ່າສະແດງຕົນເອງວ່າເປັນຄົນຂອງພະເຈົ້າ. ເຂົາຈະໃຊ້ຈິດຕະວິທະຍາ, ເຂົາຈະໃຊ້ການຫຼອກລວງໃຫ້ຫຼົງທາງຕິດຕາມພວກເຂົາໄປ, ໃຊ້ອາລົມຍົວະເຍົ້າເອົາຄົນ ໂດຍວິທີນັ້ນບໍ່ແມ່ນວິທີທາງຂອງພະເຈົ້າ, ເພາະວ່າພະເຈົ້າຊົງເປັນພະເຈົ້າແຫ່ງຄວາມຈິງ. ເຮົາຈະຕ້ອງບອກຄວາມຈິງໃຫ້ກັບພີ່ນ້ອງ. ດັ່ງນັ້ນ ຢ່າສູ່ໃຊ້ຄວາມຮູ້ສຶກ ຫຼື ອາລົມໃນຄວາມເຊື່ອ, ແຕ່ຈົ່ງຕິດຕາມອົງພະຜູ້ເປັນເຈົ້າໂດຍອາໄສຄວາມຈິງເນາະ ແລະກະຟັງຄວາມພະອົງ. ຜູ້ທີ່ເຊື່ອພະເຈົ້າຈາກໃຈຈິງແທ້ຈະມີຊີວິດໃໝ່ ແລະ ຈະມີການປ່ຽນແປງ. ແຕ່ຜູ້ທີ່ເຊື່ອຕັ້ງແຕ່ປາກ ຫຼື ເຊື່ອແຕ່ພາຍນອກ, ເຂົາຍັງຈະມີຊີວິດເກົ່າ, ຈິດໃຈເກົ່າ ແລະ ຊ້ຳບໍ່ພໍ, ໃນເມື່ອເຂົາບໍ່ໄດ້ຕາມແນວຄິດຈິດໃຈຂອງເຂົາ, ເຂົາຈະເກີດຄວາມສົງໄສໃນພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ພວກນີ້ເຂົາຈະຫວັງແຕ່ຢາກໄດ້, ແຕ່ຍາກທີ່ຈະເປັນຜູ້ທີ່ຈະເອົາໃຫ້. ເຂົາຈະຈອງຫອງບໍ່ຖ່ອມໃຈ. ດັ່ງນັ້ນ, ແຕ່ລະຄົນຈົ່ງພິສູດເບິ່ງຊີວິດຈິດໃຈຂອງຕົນເອງ ວ່າຕົນເອງໄດ້ເກີດໃໝ່ແທ້ຈິງແລ້ວບໍ່ ຫຼື ບໍ່. ຂໍໃຫ້ພະເຈົ້າໄດ້ຊົງປະທານສະຕິປັນຍາໃຫ້ທ່ານ ແລະ ກໍນຳພາທ່ານໃນການຕັດສິນໃຈ, ເພື່ອວ່າໃນບັ້ນປາຍ ຜູ້ຈະພິພາກສາເຮົານັ້ນບໍ່ແມ່ນມະນຸດ, ແຕ່ແມ່ນພະເຈົ້າ. ຈົ່ງໝັ່ນຄົ້ນຄວ້າສຶກສາພະທຳຄຳພີຂອງພະອົງ, ເພື່ອທ່ານຈະບໍ່ຖືກຫຼອກຫຼໍ້ໃຫ້ຫຼົງທາງໄປຕາມຄຳສອນທີ່ປອມແປງ ແລະ ເພື່ອທ່ານຈະບໍ່ໄດ້ປິວໄປປິວມາຕາມອາລົມຂອງຄົນ. ພີ່ນ້ອງທີ່ຮັກຂອງພະເຈົ້າ, ໃນສຳລັບມື້ນີ້ເຮົາກໍເອົາສ່ຳນີ້ເນາະ. ຂໍໃຫ້ພະເຈົ້າຄຸ້ມຄອງ ແລະ ປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກະຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ສະບາຍດີ.